ແກງໃສ່ໜໍ່ໄມ້ ມີປາພວກ ປານານ້ຳ ປູປານານ້ຳ ພີ່ນ້ອງເອີຍ ປານິນສົດໆໃໝ່ໆ ຕົວນີ້ໂລ 60 ໂຕເປັນ ພີ່ນ້ອງເອີຍ ນີ້ ອ້າປາກ ອ້າເງືອບ ອ້າເງືອບຢູ່ໄດ໋ ໂຕຕາຍເພິ່ນວ່າ ເຈົ້າຂອງເພິ່ນວ່າ 50 ນີ້ ອັນນີ້ຕາຍ ພີ່ນ້ອງ ອັນນີ້ນະແມ່ນປາດຸກ ພີ່ນ້ອງ ໂອ້ ນີ້ພີ່ນ້ອງເອີຍ ນີ້ ອັນນີ້ມັນກົບໂລ 80 ພັນເດີ ປາສົດໆໃໝ່ໆ ກ້ອຍກິນຄັກ. ເຮີ້ຍ ເລກລາວອອກທຸກມື້ ເລກລາວ ເລກລາວບໍ່ອອກແຕ່ວັນເສົາວັນທິດ ຂະໜາດອອກໂອເຄ. ມາຂາຍເຄື່ອງຕະຫຼາດເດີ ມາທີ່ຕະຫຼາດຫຼັກ 21 ພີ່ນ້ອງເອີຍ ເຮົາຈັນມາຕະຫຼາດຫຼັກ 21 ຈະເປັນຂາຍຜັກຂາຍໝີ່ ໝາກເຕົ້າ ໝາກແຕກ ຜັກໝີ່ສີໄຄ ບັກເຜັດ ໝາກເຂືອ ພີ່ນ້ອງເອີຍ ເອົາຫຍັງບໍ່? ເອົາເຄິ່ງໂລວ່າເປັນໂລ? ບໍ່ ເຂົາເຈົ້າຂາຍໜ່ວຍເທື່ອມັນບໍ່ເປັນເຊື້ອລາ ບາງໜ່ວຍມັນເປັນເຊື້ອລານີ້ ກິນບໍ່ໄດ້ເດ້. ອັນນັ້ນພໍລະ. ເບິ່ງຈັກໂລ ພໍໄດ້ຈັກຂີດ 4 ຂີດ 4 32 2 ພັນ ຂາຍເຄື່ອງທາງໃນກໍມີ ທາງນອກກໍມີ ພີ່ນ້ອງເອີຍ ນະ ຜັກໝີ່ສີໄຄ ມີເຫັດ ຜັກກະແຍງ ຜັກກະແຍງແກງໃສ່ໜໍ່ໄມ້ ພີ່ນ້ອງ ເຫັດ ເຫັດຜູ້ ເຫັດຫູໜູ ນ້ຳ ນ້ຳສະເດັດ. ນີ້ຕົ້ມແກງໃສ່ໜໍ່ໄມ້ ມີປາພວກ ປານານ້ຳ ນີ້ປູປານານ້ຳ ພີ່ນ້ອງເອີຍ ປານິນສົດໆໃໝ່ໆ ໂອ້ ຕົວນີ້ໂລ 60 ໂຕເປັນ ພີ່ນ້ອງເອີຍ ນີ້ ອ້າປາກ ອ້າເງືອບ ອ້າເງືອບຢູ່ໄດ໋ ໂຕຕາຍເພິ່ນວ່າ ເຈົ້າຂອງເພິ່ນວ່າ 50 ນີ້ ອັນນີ້ຕາຍ ພີ່ນ້ອງ ອັນນີ້ນະແມ່ນປາດຸກ ພີ່ນ້ອງ ໂອ້ ນີ້ພີ່ນ້ອງເອີຍ ນີ້ ອັນນີ້ມັນກົບໂລ 80 ພັນເດີ ປາສົດໆໃໝ່ໆ ກ້ອຍກິນຄັກ ໃກ້ສະຖານທີ່ໄຟແດງຫຼັກ 21. ບັນຍາກາດຕອນເຊົ້າ ຕອນປະມານ 8 ໂມງ 9 ໂມງນີ້ແຫຼະພີ່ນ້ອງ ນະ ເຮົາຈະນຳມາຂາຍເຄື່ອງຍ່ອຍ ຂາຍໄຂ່ ນ້ຳປາ ນ້ຳປູ ລວກທຽມ ໄຂ່ ມີແທ້ ໜໍ່ໄມ້ ແກງໃສ່ຜັກກະແຍງ ອ່ອມໃສ່ຜັກກະແຍງ ນີ້ ມີແຕ່ແນວກິນແຊບໆ. ນີ້ຜັກກູດ ອໍ ຜັກກູດ ຜັກກູດໃໝ່ໆງາມໆ ມັນແດງ ໝາກພຸກ ໝາກພຸກໃນແດງນີ້. ນີ້ພີ່ນ້ອງ ໝາກປຸກ ໝາກປຸກ ປຸກໃນແດງເດີ ໂຕນີ້ໃນຂາວ. ໂຕນີ້ນະເພິ່ນປອກໃຫ້ລູກຄ້າເບິ່ງ ໂຕນີ້ນະປອກໃຫ້ລູກຄ້າ ໂຕນີ້ເພິ່ນບໍ່ປອກ ຖ້າລູກຄ້າຕ້ອງການເພິ່ນກໍປອກໃຫ້. ນາງແງມ ພວກສາຍອັນນະຂີ້ເມົາຫັ້ນນະ ນາງແງມ ຊື້ໄປແກ້ມ ຕອນນ້ອຍ. ໂຕນີ້ 20 ພັນ. ໄປ ເຂົ້າມາ ແຕ່ຄົນກໍບໍ່ໄດ້ຫຼາຍປານໃດ ຕະຫຼາດຂາຍຕອນເຊົ້ານະພີ່ນ້ອງ. ມື້ນີ້ໃຈຄືວ່າໃຫ້ໄປຢູ່ນຳ ປະມານ 10 ໂມງ 11 ໂມງ ຫຼື 10 ໂມງເຄິ່ງ ພໍ 12 ໂມງເຂົາເຈົ້າກໍ ມັນວ່າຊິໄດ້ບອກ ເວລາເຊົາຂາຍ ໄປຂາຍຢູ່ຕະຫຼາດນິຄົມ. ຕອນເຊົ້າມື້ອື່ນລະມາແຕ່ຕອນເຊົ້າຕະຫຼາດນີ້. ມື້ນີ້ກໍເປັນມື້ວັນເສົາແລ້ວ ເປັນມື້ວັນເສົາ ພັກຜ່ອນຢ່ອນອາລົມ ກໍຈະອອກມາຂາຍ ຕາມທີ່ບັນຍາກາດ ເພາະວ່າວັນຂາຍເຄື່ອງໜ້າໜຶ່ງເນາະ ໄປທາງຄົນຈະຂາຍຊີ້ນຂາຍປາ ຂາຍເຄື່ອງມີຫຼາຍຢູ່ ແຕ່ບໍ່ຈະບໍ່ໄດ້ໄປເລາະຊື້. 20 ພັນ ແຕ່ເອົາຊື້ນີ້ມາຕົ້ມ ຊື້ເອັນໆໄປ ເຮັດນ້ຳມັນຊິຂໍເງິນໄດ້ເດີ ເພິ່ນວ່າ ບໍ່ ຂໍມັນບໍ່ໄດ້ແຄ່ດຽວ ຍັງບໍ່ລອດແລ້ວ. ແມ່ນແຕ່ຊີ້ນກັບເຊື້ອ ນັ້ນມັນມີເບິດແລ້ວ ຂໍມັນນ້ອງນະ ເຮົາຊິເຮັດຢູ່ນຳປານັດກ່ອນ ກະທຳທ່າມັນຮຽນປີນີ້ ສ່ວນມັນເນຍ ປີນີ້ເຂົາໃຫຍ່ເຂົາກໍລົງໄປຮຽນເຮົາກ່ອນ ເອົາ ບັນຍາກາດ ອາຈານກໍບໍ່ໄດ້ຖ່າຍລະອຽດເດ້ ຄ້າຂາຍເຄື່ອງແດ່ ແລ້ວກະ ເຂົາເຈົ້າມາຈອດຢູ່ນີ້ ເຂົາເຈົ້າມາຊື້ເຄື່ອງນີ້ລະພີ່ນ້ອງ. ນີ້ ອາຫານການກິນຢູ່ນີ້ກໍຈະຄົບທຸກຢ່າງແຫຼະພີ່ນ້ອງ ມີຫຼາຍ. ເອົາໂລດລູກມັນນະ ແມ່ເຄື່ອງແລ້ວໄປຢູ່ນຳພໍ່ແມ່. ບ່າວຈັນບໍ່ໄດ້ໄປເລາະໃຫ້ພີ່ນ້ອງເບິ່ງເດີພີ່ນ້ອງ ບ່າວຈັນນີ້ ບ່າວຈັນກໍຂາຍເຄື່ອງຄືກັນ ຂາຍເຄື່ອງແຫ້ງ ມີຜັກບົ່ວ ຜັກທຽມ ປະມານນີ້ແຫຼະພີ່ນ້ອງ ໜໍ່ໄມ້ ແລ້ວກໍໄຂ່ ເຄື່ອງແຫ້ງນີ້ນະ ປະມານນີ້ແຫຼະພີ່ນ້ອງ. ເຈົ້າເປັນແຕະຫວາ? ແຕະ 80 ພັນ ຄັນເປັນ 80 ແມ່ນລະ ແມ່ໂຕເປັນຖົງອັນ 10 ໜ່ວຍ ໂຕນັ້ນອັນ 30 ພັນ ເອົາເປັນຖົງເອົາຫວາ? ໂອເຄ ໂອເຄ ຈັດອັນນັ້ນ ໝານໄປອີກແລ້ວໜຶ່ງຄົນ ເຮົາກໍໄດ້ປະມານ 10 ໂມງປາຍນີ້ແຫຼະ ບ່າວຈັນຈະອອກເມືອເຮືອນ. ເພິ່ນກິນເຂົ້າຄົນດຽວ. ມັນແມ່ເອົາຈັງ ເອົາ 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 ວ້າ ມະເຂືອບັກກອບໆ ພີ່ນ້ອງເອີຍ ຕຳໝາກເຜັດອັນນ່າ ໝາກເຜັດຂຽວ ໝາກເຜັດຂຽວ ແລ້ວກໍໃສ່ຫອມ ຫອມຫ້າວຫັ້ນ ພີ່ນ້ອງເອີຍ ແລ້ວມະເຂືອນີ້ກັບກອບດີຂະໜາດເລີຍ ເຫຼືອຕຳໝາກຫຸ່ງ ນີ້ນະ ກັບກອບດີພີ່ນ້ອງ ຂາຍປາ ປາພີ່ນ້ອງ ນີ້ ປຸດໆໆໆຢູ່. ເອົາລະແມ່ ກິນລະແມ່. ວນີ້ມັນຈະຄົນແລ່ນລົດຫຼາຍເດ້ພີ່ນ້ອງ ເພາະມັນໄຟແດງເດ້ ໄຟແດງຫຼັກ 21 ເດ້ ໄປສາຍໃຕ້ເດ້ ໄປສາຍໃຕ້ເດ້ ໄປສາຍໃຕ້ ໄປສາຍໃຕ້ໄປທາງນີ້ເນາະ ໄປສາຍເໜືອໄປທາງພີ້ ສາຍເໜືອ. ລົດຫຼາຍ ລົດຫຼາຍພີ່ນ້ອງເອີຍ ໂອ້ ມັນຕິດກັບທາງໃຫຍ່ ກ່ຽວໄປໄຟແດງ.